ສາໄກ່ ຢູ່ກັບສາໄກ່ເນາະ ທຳຖະໜົນ ເຮັດທາງລົງສະເບັດ ບົດເປັນບົດບັ້ງຫີນໃຫຍ່ເລີຍ. ລົດເກດແມ່ນໂຄມາສຸເນາະ ລຸ້ນ 2 ຂີດ 2 ລຸ້ນສະໄໝຍີ່ປຸ່ນເກີດໃໝ່. ບໍລິສັດສຸພາພອນ ເຮັດທາງໄປຊາຍແດນຈີນເນາະ ເຮັດທາງຢູ່ເມືອງຍອດອູ ແຂວງຜົ້ງສາລີ ໄປຊາຍແດນຈີນ ຢູ່ທາງດ່ານປ່າຈ່າ ດ່ານນ້ອຍເນາະ. ເຈົ້າສາໄກ່ ໂອ້ ເປັນຫີນໃຫຍ່. ເຫັນບໍ່? ໂຄມາສຸ ລຸ້ນ 2 ຂີດ 2. ອົງເລັກເສດ ຂັບໂດຍອົງເລັກເສດ. ຈີບຫ້ອງນ້ຳ. ເທ່ຢູ່ ເທ່ຢູ່. ງານນີ້ມີຟຣີ ງານນີ້ ເພາະວ່າລົດເປັນລົດນ້ອຍ ນ້ຳໜັກນ້ອຍ. ເຫັນບໍ່? ງານນີ້ມີຟຣີ ບອກແລ້ວ ງານນີ້ມີຟຣີ ລົດນ້ອຍ ນ້ຳໜັກນ້ອຍ. ກະສະໄກ່ ນະໂລຕີນແກະ ບົດເປັນບົດ ເບິ່ງຄືວ່າໂລໄວໂພດບໍ່. ຂັບໂດຍຄຳດີເນາະ. ລົດເກດລະໂລຕ້ອງນຳກັນ ຄຽງຄູ່ກັນ. ຄຽງຄູ່ກັນໄປ. ເບິ່ງແລ້ວກໍເປັນຕາສະອອນເນາະ ແຕ່ວ່າແດດຮ້ອນ ແດດຮ້ອນກໍອົດເອົາເນາະ ເພື່ອ FC ເພື່ອຄົນຢາກເຫັນ. ທາງໂຕນີ້ເປັນທາງ ມັນບໍ່ແມ່ນທາງເປີດກວ້າງເນາະ ເປັນທາງອັນເສີມ ຫຼືວ່າປັບປຸງໃໝ່ ຟື້ນຟູໃໝ່ເນາະ. ທາງ 5 ແມັດ ລວງກວ້າງທີ່ 5 ແມັດ ທາງນ້ອຍ ບໍ່ແມ່ນທາງໃຫຍ່. ອັນນີ້ຈະເປັນລົງສະເບັດ. ໂອ້ ເລັກເສດເຮັດໃນເລື່ອງເລີຍ. ເອົາຫຳຄຳດີເຮັດແລ້ວ ເອົາຫຳຄຳດີ ເຫັນບໍ່? ເອົາຫຳຄຳດີເຮັດແລ້ວ ເອົາຫຳຄຳດີ. XCMG XCMG ນີ້ເປັນລົດຕິດກ້ຽງ. XCMG EX 142J. ສະໄກ ຂັບດີ. ໂອ້ ເລັກຊັສຍັງເປັນຕາເອົາລົດເນາະ. ໂອໂຕ້ໄປແລ້ວ ໂອໂຕ້. ມາແລ້ວ ເລັກຊັສມາແລ້ວ. ຄຳບີບົດໝາກຫີນ ບົດ ເລັກຊັສຈີບຫ້ອງນ້ຳ. ເຮົາຊິມີລົດບົດສີ່ຄັນ ແຕ່ວ່າມັນເປັນຕິດແກະສອງ ຕິດກ້ຽງສອງ ແຕ່ວ່າຕິດກ້ຽງ ຄືຕິດແກະເອົາມາໃຊ້ງານໄດ້ຄັນດຽວເນາະ ຄັນໜຶ່ງຈອດສະແຕນບາຍ ຕິດກ້ຽງໄປກ່ອນ ແລ້ວກໍຕິດກ້ຽງເນາະ. ອັນນີ້ລົດອ້າຍນ້ອງຫວຽດນາມເຮົາເນາະ ອົງກຸດ ອົງກຸດ ອົງກຸດ. ລົດອົງກຸດນີ້ສະເທືອນແຮງເດ້. ລົດດຳມາແລ້ວ ລົດດຳນັ້ນ ອ້າຍຂາວ ຊື່ຂາວເນາະ ຕູ້ຂາວ ຕູ້ຂາວນີ້ກໍໂຊເຟີເອກເດ້ ໂຊເຟີເອກຂອງບໍລິສັດເດ້. ລົດດຳເປັນລົດດຳ 12 ລໍ້ 14 ລໍ້ 14 ລໍ້ເຄິ່ງ ຍີ່ຫໍ້ຮຸນໄດ. ເພິ່ນສີດນ້ຳໄດ້ນີ້. ຢ້ຽມມາກ ຢ້ຽມມາກ. ຄລິບນີ້ກໍຂໍຈົບພຽງສ່ຳນີ້ກ່ອນເນາະ. ມື້ໜ້າຊິມາຖ່າຍຄລິບໃຫ້ເບິ່ງອີກ. ມີຫຍັງເວົ້າຫຍັງຜິດພາດປະການໃດກໍຂໍໂທດຂໍອະໄພນຳເດີ ເພາະວ່າຫາກະຮຽນເຮັດ.